ນິທານເລື່ອງພູມປັນຍາຂອງພໍ່ນາ. ດົນນານມາແລ້ວ ຍັງມີພະລາຊາອົງໜຶ່ງທີ່ປົກຄອງບ້ານເມືອງມາຫຼາຍປີ. ພະອົງບໍ່ເຄີຍໄປມາຫາສູ່ກັບພໍ່ແມ່ລາຊະດອນທີ່ຢູ່ຫ່າງໄກ. ມີແຕ່ໃຫ້ເສນາອາມາດໄປຕາງໜ້າ ເພື່ອເບິ່ງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ເພາະພະອົງຕ້ອງໃຫ້ຄຳປຶກສາກັບເສນາອາມາດກ່ຽວກັບວຽກງານບ້ານເມືອງ. ມື້ໜຶ່ງ ເສນາອາມາດໄດ້ລາຍງານຕໍ່ພະລາຊາວ່າ ຂໍຂາບທູນກະໝ່ອມ, ຂ້ານ້ອຍໄດ້ຍິນມາວ່າ ມີພໍ່ນາຜູ້ໜຶ່ງຮັ່ງມີເໜືອພະລາຊາ ຈົນຊ່າລືໄປທົ່ວເມືອງ. ພະລາຊາມີຄວາມສົງໄສ ຈຶ່ງໄດ້ອອກເດີນທາງພ້ອມດ້ວຍອົງຄະລັກຂອງພະອົງ ເພື່ອໄປຫາພໍ່ນາຜູ້ຮັ່ງມີ. ການເດີນທາງໄດ້ຜະຈົນໄພຫຼາຍຢ່າງ ເຊັ່ນ ຍ່າງຜ່ານພູສູງຊັນ, ຂ້າມຫ້ວຍຮ່ອງ ແລະ ໄຕ່ຕີນຜາຈົນຕາເວັນງອຍພູ. ຈາກນັ້ນພະລາຊາໄດ້ແນມເຫັນທົ່ງນາ ແລະ ຖຽງນານ້ອຍຫຼັງໜຶ່ງຢູ່ທາງໜ້າ, ໄດ້ພາກັນມຸ່ງໜ້າໄປຫາຖຽງນາ. ພໍພະລາຊາເຂົ້າໄປໃກ້ໆຖຽງນາ, ພະອົງໄດ້ເຫັນຊາຍໄວກາງຄົນຜູ້ໜຶ່ງຢູ່ໃນຖຽງນາ ແລະ ຖາມວ່າ ເປັນແນວໃດ ເຈົ້າແຂງແຮງດີຢູ່ບໍ່? ເຂົ້ານາປີນີ້ງາມເນາະ. ພໍ່ນາບໍ່ເຄີຍໄດ້ຍິນສຽງທັກທາຍ ຈຶ່ງຫຼຽວໄປຫາພ້ອມທັງຕອບວ່າ ໂດຍຂ້ານ້ອຍ, ຂ້ອຍເພິ່ງບຸນໄປທາງໃດມາທາງໃດນໍ? ເຊີນຍາທ່ານພັກເຊົາເອົາແຮງ ກິນເຂົ້າກິນນ້ຳກ່ອນຈຶ່ງໄປຕໍ່. ຂອບໃຈພໍ່ນາທີ່ເຈົ້າເຫັນໃຈ. ດ້ວຍຄວາມຍິນດີ. ຂ້ານ້ອຍເຄີຍຮັບແຂກຄົນທີ່ທ່ຽວທາງນີ້ຫຼາຍຄົນແລ້ວ. ຖ້າມີຄົນມາຂໍພັກນຳ, ຂ້ອຍກໍເຕັມໃຈໃຫ້ຄວາມຊ່ວຍເຫຼືອທຸກຄົນ. ພະລາຊາຈຶ່ງໄດ້ພັກເຊົານຳພໍ່ນາ. ຫຼັງຈາກຄາບເຂົ້າແລງອັນແຊບຊ້ອຍ, ພະລາຊາໄດ້ຖາມພໍ່ນາວ່າ ຂ້ອຍເຫັນຊີວິດການເປັນຢູ່ຂອງເຈົ້າກໍຍັງຫຍຸ້ງຍາກຢູ່, ເປັນຫຍັງເຈົ້າຄືໄປຊ່ວຍເຫຼືອຄົນອື່ນ? ຂ້ານ້ອຍເຫັນວ່າການຊ່ວຍເຫຼືອຄົນອື່ນແມ່ນການແບ່ງປັນຄວາມສຸກໃຫ້ກັນແລະກັນ. ແລ້ວຂ້ານ້ອຍຍັງໄດ້ເອົາເງິນ ຫຼື ວັດຖຸທີ່ຂ້ານ້ອຍໄດ້ຈາກການເຮັດນາ, ເຮັດສວນ, ຂ້ອຍຈະແບ່ງສ່ວນໃນການໃຊ້ຄື ໜຶ່ງ ເອົາໄປໃຊ້ໜີ້, ສອງ ເອົາໄປໃຫ້ຄົນຢືມ, ສາມ ເອົາໄປແກວ່ງຖິ້ມ ແລະ ສ່ວນທີສີ່ ແມ່ນເອົາໄປຊື້ອາຫານການກິນ. ເມື່ອພະລາຊາຟັງແລ້ວຈຶ່ງຖາມພໍ່ນາວ່າ ເຈົ້າເປັນໜີ້ຫຍັງ ຈຶ່ງໄດ້ແບ່ງສ່ວນເງິນທີ່ຫາມາໄດ້ເພື່ອນຳໄປໃຊ້ໜີ້? ເງິນທີ່ນຳມາໃຊ້ໜີ້ກໍຄືເງິນທີ່ນຳມາດູແລລ້ຽງພໍ່ແມ່. ເພາະທີ່ຜ່ານມາເພິ່ນດູແລລ້ຽງເຮົາຈົນໃຫຍ່, ກໍປຽບດັ່ງເພິ່ນເອົາເງິນມາໃຫ້ເຮົາຢືມ. ຕອນນີ້ຮອດເວລາທີ່ເຮົາຕ້ອງໃຊ້ແທນ. ຈາກນັ້ນພະລາຊາກໍຖາມຕໍ່ວ່າ ເງິນທີ່ເອົາໃຫ້ຄົນອື່ນຢືມນັ້ນກໍຄືເງິນທີ່ເອົາມາລ້ຽງລູກນັ້ນເດ. ບາດເຂົາໃຫຍ່ມາ ເຂົາກໍຈະໄດ້ດູແລໃນຍາມເຮົາເຖົ້າແກ່. ຕໍ່ມາພະລາຊາໄດ້ຖາມຕໍ່ເພື່ອໄຂປິດສະໜາຂອງພໍ່ນາ, ເລີຍຖາມຕໍ່ໄປວ່າ ເຈົ້າເອົາເງິນໄປແກວ່ງຖິ້ມເຮັດຫຍັງ? ກ່ອນຊິໄດ້ເງິນກໍຕ້ອງລຳບາກ ແລະ ອິດເມື່ອຍ. ເງິນທີ່ເອົາໄປແກວ່ງຖິ້ມນັ້ນ ໝາຍເຖິງເງິນທີ່ນຳໄປຊື້ສິ່ງຂອງທີ່ຈຳເປັນຕໍ່ການກິນຢູ່ ແລະ ໃຊ້ສອຍໃນຄອບຄົວ. ຫຼັງຈາກນັ້ນພະລາຊາໄດ້ຖາມຕໍ່ໄປອີກວ່າ ເອົາໄປຊື້ອາຫານການກິນເດ, ເຈົ້າຊື້ເພື່ອໃຜ? ແລະ ເຈົ້າກຽມເງິນໄວ້ເພື່ອເດີນທາງໄປໃສ? ອາຫານທີ່ຂ້ອຍຊື້ນັ້ນກໍຄືການເຮັດບຸນເຮັດທານ, ການຊ່ວຍເຫຼືອຜູ້ອື່ນ ແລະ ກຽມເງິນເພື່ອການເດີນທາງອັນຍາວໄກຂອງຂ້ອຍເອງ. ນັ້ນກໍຄືເກັບແຮ່ໄວ້ໃຊ້ຈ່າຍໃນຍາມເຖົ້າແກ່ໝົດແຮງ ສຸດທ້າຍພະລາຊາຈຶ່ງເຂົ້າໃຈວ່າ ຄວາມຮັ່ງມີຂອງພໍ່ນາບໍ່ແມ່ນມີເງິນຄຳທີ່ເຫຼືອຫຼາຍ, ພຽງແຕ່ມີເງິນຈຳນວນໜຶ່ງເກັບແຮ່ໄວ້ໃນຍາມເຖົ້າແກ່ ແລະ ຊ່ວຍເຫຼືອລາສະດອນຜູ້ທີ່ຕົກທຸກໄດ້ຍາກ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ນັ້ນແມ່ນມາຈາກຄວາມສະຫຼຽວສະຫຼາດ, ຮອບຮູ້ ແລະ ຄຸນງາມຄວາມດີຂອງພໍ່ນາທັງມວນ, ຈົນເຮັດໃຫ້ພໍ່ແມ່ປະຊາຊົນໃຜໆກໍນັບໜ້າຖືຕາ. ອີກປະການໜຶ່ງ, ພະລາຊາຍັງເຂົ້າໃຈຕື່ມອີກວ່າ ຄວາມຮັ່ງມີບໍ່ແມ່ນເປັນພະລາຊາຈຶ່ງຮັ່ງມີ ແລະ ພໍ່ນາກໍບໍ່ແມ່ນຄົນທຸກຈົນສະເໝີໄປ, ຖ້າມີພູມປັນຍາກໍສາມາດຮັ່ງມີໄດ້. ດັ່ງຄຳສຸພາສິດທີ່ວ່າ ເງິນເຕັມພາ ບໍ່ທໍ່ພະຍາເຕັມປູມ.